ສະບາຍດີທຸກຄົນ ແມ່ນ້ອງແອນຊິມາເວົ້າເລື່ອງໄປໄທສະໄໝແຕ່ກີ້ເນາະ ແຕ່ອາຍຸແມ່ນ້ອງແອນ 15 ຫາ 16 ປີນະພີ່ນ້ອງ. ຄຶດມາແລ້ວກະຄິດຮອດເດ້ພີ່ນ້ອງ ຄິດຮອດຄາວໄປທຳງານຢູ່ໄທເນາະ. ແບບວ່າມັນມີລາຍໄດ້ຫຼາຍເຂົ້າຫຼາຍຢ່າງພີ່ນ້ອງ. ໄປທີແລກນີ້ກະໄປເປັນເດັກເສີບເນາະ ຮ້ານໝູກະທະ ຮ້ານໝູກະທະຢູ່ອະນຸສາວະລີໄຊເນາະ. ນີ້ແມ່ເຖົ້າແກ່ຫັ້ນເພິ່ນກະດີໄດ໋ພີ່ນ້ອງ ເປັນຮ້ານບຸບເຟເນາະ ໄປນຳເຂົານີ້ແຫຼະ. ໄປທຳອິດກະໄປລ້າງຈານ ໄປລ້າງຈານ ໄປລ້າງຈານກະເງິນເດືອນກະປະມານ 8,000 ບາດພີ່ນ້ອງ 8,000 ບາດກະຖືວ່າສົມຄວນເນາະພີ່ນ້ອງ. ລ້າງຈານ ແຕ່ວ່າເປັນເດັກເສີບຫັ້ນ 6,000 ບາດ ລ້າງຈານໄດ້ປະມານ 4-5 ເດືອນ ແລ້ວເດັກເສີບຫັ້ນຂາດ ເຂົາກະເລີຍເອົາຂ້ອຍຫັ້ນເຂົ້າໄປໃນເດັກເສີບ. ໄປເດັກເສີບກະເຮັດທຸກຢ່າງເດ້ ແບບວ່າຮັບລູກຄ້າ ມັນເປັນຮ້ານບຸບເຟເນາະ. ເວລາແຂກຕ່າງຊາດເຂົ້າມານະ ເຮົາກະໄປໃໝ່ເນາະ ເຮົາກະເວົ້າພາສາຫຍັງກະບໍ່ເປັນ ເຖົ້າແກ່ກະພະຍາຍາມບອກເນາະ ເຖົ້າແກ່ກະພະຍາຍາມບອກວ່າໃຫ້ຮັບຈັ່ງຊັ້ນຈັ່ງຊີ້ເນາະ ນ້ຳນະເຂົາເອີ້ນອີ່ຫຍັງອີ່ຫຍັງ ໃຫ້ຈຳເອົານະພີ່ນ້ອງ ໃຫ້ຈຳເອົາ. ກະໄປທຳອິດກະບໍ່ຮູ້ແຫຼະ ກະຢ້ານ ຢາກອາຍວ່າຊັ້ນຊະ ແນວເຮົາບໍ່ທັນໄດ້ເຄີຍເນາະ. ເພິ່ນກະເວົ້າແຕ່ຄວາມໄທ ເຮົາກະເວົ້າໄທບໍ່ເປັນເນາະ ກະພໍໄດ້ບາງຄຳສອງຄຳ ລາງເທື່ອກະສັບລາວແດ່ ສັບໄທແດ່ ປົນກັນນະພີ່ນ້ອງ. ເງິນເດືອນເດັກເສີບກະ 6,000 ແຕ່ວ່າມັນມີຕິບລວມ ອອກທຸກວັນພຸດ. ຄິດຮອດຄາວໄປໄທເນາະພີ່ນ້ອງ ກະມີໝູ່ລາວຄືກັນນັ້ນແຫຼະ ເຈັດແປດຄົນ ເຂົາກະຄອຍບອກຄອຍນັ້ນເຮົາໄປ. ພໍເງິນເດືອນອອກກະ ອອກມາແຕ່ລະເດືອນກະ 6,000 6,000 ເຮົາເກັບຝາກພໍ່ຝາກແມ່ ວ່າຊິວ່າເງິນທິບໄດ້ມື້ລະ 50 ບາດບໍ ລາງເທື່ອກະໄດ້ມື້ລະ 100 ໄດ໋ເນາະ. ແຂກເຮົາບໍລິການເຂົາດີ ເຂົາກະໃຫ້ຕິບ. ບາດພໍເລີກງານໄປ ເຂົ້າງານນະ 4 ໂມງ 4 ໂມງແລງ ເລີກຫັ້ນທ່ຽງຄືນ ແລ້ວກະຕ້ອງໄປຫາຮັບຈອບອີກເດ້ພີ່ນ້ອງ. ຮັບຈອບຮ້ານກ໋ວຍຕຽວ ຮ້ານກ໋ວຍຕຽວ ຮ້ານເຝີເພິ່ນຫັ້ນແຫຼະ ເພິ່ນກະຈ້າງລ້າງ ຈ້າງລ້າງຫັ້ນ ບັ້ນລະ 100 ບັ້ນລະ 100 ແຕ່ວ່າເພິ່ນໃຫ້ເປັນເດືອນ ເດືອນໜຶ່ງມັນຖືກ 3,000 ມັນຖືກ 3,000. ແມ່ນ້ອງແອນກະໄປຮັບຈ້າງເນາະ ໄປຮັບຈອບ ຊາມໄດ້ນອນ ກະພໍໄດ້ມາຝາກພໍ່ຝາກແມ່ຢູ່ບ້ານ ທີ່ວ່າເງິນເດືອນຫັ້ນກະເປັນເງິນເກັບ ເງິນທີ່ວ່າຮັບຈອບຮັບຫຍັງກະພໍໄດ້ຊື້ເຂົ້າ ຊື້ແນວກິນເນາະ ຊື້ຢູ່ຊື້ກິນ ກະພໍໄດ້ເດ້ພີ່ນ້ອງ ເດືອນລະ 6,000 6,000 ຝາກໃຫ້ພໍ່ໃຫ້ແມ່. ອັນນີ້ພໍໄດ້ລາຍເດືອນນະກະມ່ວນພີ່ນ້ອງ ຕິດໝູ່ຕິດຄູ່ ແລ້ວກະມີອັນນັ້ນ ເຖົ້າແກ່ເພິ່ນກະໃຈດີເນາະ ຄົນໄທເນາະ ເພິ່ນກະໃຫ້ເຂົ້າ ໃຫ້ເຂົ້າ ແຕ່ວ່າກັບເຮົາຊື້ເອງ ໃຫ້ທີ່ຢູ່ ໃຫ້ທີ່ນອນ. ຕໍ່ຄລິບໜ້າເນາະພີ່ນ້ອງ.